ະບາຍດີ ສະບາຍດີພີ່ FC ເບິດທຸກຄົນເດີ. ນ້ອງນິງຂໍອະນຸຍາດໃຊ້ມືດຽວສະບາຍດີເນາະທຸກຄົນ ເພາະວ່າມືອີກດ້ານໜຶ່ງນ້ອງນິງຈັບໂທລະສັບເນາະທຸກຄົນເນາະ. ມື້ນີ້ເຮົາມາເປີດຄລິບຢູ່ເຮືອນເນາະ ນ້ອງນິງໄດ້ມາເປີດຄລິບຢູ່ເຮືອນ ແລ້ວກະຢູ່ໜ້າເຮືອນເລີຍເນາະ. ມື້ນີ້ນ້ອງນິງກັບແມ່ນາງຊິພາກັນໄປສັ່ງດິນບລັອກ ສັ່ງຢູ່ບ້ານເຮົານີ້ແຫຼະ. ພີ່ໆ FC ກໍໜ້າຈະຮູ້ເນາະວ່າແມ່ນເຮືອນໃຜເນາະ ກະຖ້າໄປເບິ່ງເນາະວ່າເຮົາຊິສັ່ງດິນບລັອກຢູ່ເຮືອນໃຜ ຢູ່ບ້ານໂພນມ່ວງນີ້ແຫຼະທຸກຄົນ. ນີ້ກັບແມ່ນາງຊິພາກັນຂີ່ລົດໄປເນາະ. ເຮົາຊິເອົາດິນບລັອກມາຫັ້ນ ເອົາມາກໍ່ໃສ່ໂຕນີ້ເນາະ ນີ້ ກໍ່ໃສ່ໂຕນີ້ຂຶ້ນມາອີກໃຫ້ມັນຈຳເລີຍເນາະທຸກຄົນ. ເດືອນ 2 ນີ້ເຮືອນເຮົາຊິມີງານເນາະ ແລ້ວເຮົາກໍເລີຍວ່າຮີບເລັ່ງເຮັດໃຫ້ມັນແລ້ວ ໃຫ້ມັນທັນເດືອນ 2 ນີ້ເນາະທຸກຄົນ. ໄປ ເຮົາກັບແມ່ນາງກໍຊິພາກັນໄປສັ່ງດິນບລັອກກັນເນາະ ໄວ້ໄປເຈີກັນຢູ່ພຸ້ນເລີຍເນາະວ່າແມ່ນຂອງໃຜເນາະ ເຮົາຊິໄປສັ່ງດິນບລັອກຂອງໃຜເນາະທຸກຄົນເນາະ. ໄປເຈີກັນຢູ່ພຸ້ນເລີຍເນາະ. ຕອນນີ້ເຮົາກໍໄດ້ມາຮອດແລ້ວເນາະທຸກຄົນ ດຽວນ້ອງນິງຊິປິ່ນກ້ອງໃຫ້ເບິ່ງເດີເນາະ. ນີ້ພີ່ໆ FC ກໍໜ້າຈະຄຸ້ນໆເນາະ ຢູ່ແຖວນີ້. ດຽວເຮົາຈະປິ່ນກ້ອງໃຫ້ພີ່ໆ FC ເບິ່ງເດີ. ນີ້ເນາະທຸກຄົນ ຕອນນີ້ກໍໄດ້ມາຮອດເຮືອນແມ່ຈຳປີແລ້ວເນາະ. ນີ້ ອັນນີ້ກໍແມ່ນໜ້າເຮືອນນ້ອງຕຸກຕາເນາະ. ນີ້ ມານີ້ກໍແມ່ນເຮືອນແມ່ປີ ຫຼື ນ້ອງກຸກກິກ. ແມ່ປີກໍໄດ້ສະບາຍດີກ້ອງຂອງນ້ອງນິງເນາະທຸກຄົນເນາະ. ນີ້ ແມ່ນາງກໍໄດ້ໄປນັ່ງຖ້າຢູ່ໃນພຸ້ນລະ. ເຈົ້າຂອງດິນ ແມ່ຂອງນ້ອງກຸກກິກເນາະ. ນີ້ ລົມກັນຍິ້ມແຍ້ມແຈ່ມໃສເດ້ທຸກຄົນເນາະ ຊິໄດ້ເງິນເດ້ເນາະ. ນີ້ ເພິ່ນຊິຖືກເລກເດ້ຕອນນີ້. ແມ່ນາງກໍຖາມວ່າດິນບລັອກກ້ອນເທົ່າໃດເນາະ? ກ້ອນນ້ອຍ ກ້ອນນ້ອຍຫັ້ນແມ່ນອັນ 2300 ປະມານນີ້ ຖ້າຈື່ບໍ່ຜິດເນາະ. ນ້ອງນິງຊິໄດ້ເອົາມາພາກເອົາເດີທຸກຄົນ ເພາະວ່າເພິ່ນເປີດເພງເນາະ ແລ້ວມັນເຂົ້າໜ້ອຍໜຶ່ງຫັ້ນນະ ແລ້ວກໍເລີຍໄດ້ເອົາມາພາກເອົາແນວນີ້. ຕອນນີ້ກະຢູ່ເຮືອນກະໄດ້ເຮັດວຽກເນາະ ຈັກຊິໄດ້ຍິນແຄບໆຄາບໆ ກະແມ່ນສຽງເຮັດວຽກຢູ່ເຮືອນເດີທຸກຄົນ. ຕອນນີ້ກະແມ່ນາງກັບແມ່ຈຳປີກະກຳລັງລົມເລື່ອງລາຄາດິນບລັອກເນາະ ແລ້ວກະບອກເພິ່ນວ່າສັ່ງແລ້ວກະເອົາມາສົ່ງໃຫ້ເລີຍເນາະ. ແລ້ວກະເພິ່ນກະມີວຽກໜ້ອຍໜຶ່ງ ເພິ່ນໄປເຮັດຕີດິນບລັອກອີກໜ້ອຍໜຶ່ງ ແລ້ວເພິ່ນຈຶ່ງຊິເອົາມາສົ່ງໃຫ້ເນາະທຸກຄົນ. ດິນບລັອກທັງໝົດແມ່ນເຮົາໄດ້ສັ່ງເອົາ 300 ເນາະທຸກຄົນ 300 ກະຕົກເປັນເງິນກີບກະ ລາຄາເປັນເງິນກີບກະ 660,000 ປະມານນີ້ແຫຼະ ປານນີ້ແຫຼະ ປະມານນີ້ແຫຼະເນາະທຸກຄົນ ຖ້ານ້ອງນິງຈື່ນຳແມ່ນາງບໍ່ຜິດເນາະ. ແລ້ວກະແມ່ຈຳປີເພິ່ນໄດ້ຫຼຸດໃຫ້ເນາະທຸກຄົນເນາະ. ລາຄາເຕັມແທ້ໆຫັ້ນແມ່ນ 2300 ເນາະທຸກຄົນເນາະ ແລ້ວແມ່ປີເພິ່ນໄດ້ຫຼຸດລາຄາໃຫ້ແມ່ນ 2200 ເນາະທຸກຄົນເນາະ. ນີ້ ຕອນນີ້ແມ່ນາງກະຊິທາໜວດຂອງແມ່ຕູ້ສີ ເປັນແມ່ຂອງແມ່ຈຳປີເນາະທຸກຄົນ. ນີ້ ກັບໃຫຍ່ແທ້ໃຫຍ່ວ່າເນາະທຸກຄົນເນາະ ກັບໜວດເນາະ ໃຊ້ໄດ້ຫຼາຍປີໄດ໋ເນາະ ແນວວ່າຜູ້ເຖົ້າເພິ່ນໃຊ້ເນາະ. ນີ້ ຕອນນີ້ນ້ອງນິງກະຖ່າຍຕອນທີ່ເພິ່ນກຳລັງປະສົມຊາຍກັບປູນເນາະ. ນີ້ ພາບຈໍເນາະ. ນ້ອງນິງກໍໄດ້ໄປຖ່າຍມໍ່ໆໃຫ້ເບິ່ງຄືກັນເນາະທຸກຄົນເນາະ ເພາະວ່າຕອນນີ້ ຕອນທຳອິດວ່ານ້ອງນິງຊິບໍ່ໄປຖ່າຍເນາະທຸກຄົນ ແຕ່ວ່າຕອນນີ້ແມ່ປີເພິ່ນໄດ້ບອກອັນພະນັກງານເພິ່ນປິດສຽງໃຫ້ເນາະທຸກຄົນ ນ້ອງນິງກໍເລີຍວ່າໄດ້ມາຖ່າຍຕອນນີ້ ຕອນທີ່ເພິ່ນຊິເຮັດນີ້ເນາະ. ອັນນີ້ແມ່ນເພິ່ນຕີໄມ້ ຂົນວ່າ ເຮືອນຫັ້ນເດ້. ໂອ້ 2 ດ້ານ. ເອົາປູນໃສ່ແດ່ລະບັດນີ້. ໃສ່ ໃສ່ນ້ຳ ຕີບໍ່ໄດ້ຫຼາຍ ຕີໄດ້ເພື່ອເພິ່ນເປົ່າ. ເອີ ອັນນັ້ນແມ່ນເພິ່ນຕີແລ້ວ. ນີ້ ບລັອກ ມັນຈະມີຮູໃຫຍ່ກັບຮູນ້ອຍເນາະ ນີ້ ແບບນີ້. ຢູ່ນີ້ ຢູ່ບ້ານ ແຖວບ້ານເຮົານີ້ ຖ້າມີໃຜເຂົ້າມາເບິ່ງຄລິບນ້ອງໜິງເນາະ ຢູ່ແຖວລ່ອງຊານນີ້ ກະຖ້າບໍ່ຢາກໄປໂຕເມືອງລ່ອງຊານແທ້ໆ ກະເຂົ້າມາເອົາຢູ່ບ້ານໂພນມ່ວງໄດ້ເນາະທຸກຄົນເນາະ ເພາະວ່າເພິ່ນກະຕິດປ້າຍຕິດໄວ້ຢູ່ອັນທາງເຂົ້າຫັ້ນເນາະ. ນີ້ໂຮງດິນບລັອກນ້ອງກຸກກິກເນາະທຸກຄົນ ນີ້. ຕອນນີ້ອັນມີແຕ່ແມ່ຈຳປີຢູ່ ນ້ອງກຸກກິກຫັ້ນເພິ່ນໄດ້ໄປອັນໂຮງຮຽນແລ້ວເນາະ. ຕອນນີ້ 1 ໂມງປາຍລະ ນີ້ ເພິ່ນກໍຍັງເຮັດຢູ່. ຈັກໜ້ອຍຖ້າໄປເບິ່ງຕອນທີ່ເພິ່ນເອົາໄປສົ່ງຢູ່ເຮືອນເຮົາເລີຍເນາະທຸກຄົນ. ນີ້ທຸກຄົນ ຕອນນີ້ເພິ່ນບົດແລ້ວລະເນາະ ບົດແລ້ວເພິ່ນກໍຊິເອົາມາໃສ່ນີ້ ເພິ່ນຈະໃສ່ໂຮງຕົວນັ້ນບໍ ຕອກລົງເນາະ ຖ້າເບິ່ງ. ຄລິບນີ້ຈະບໍ່ໄດ້ເວົ້າຫຼາຍເດີທຸກຄົນ. ນີ້ ເພິ່ນຈະຈົກໃສ່ນີ້. ອັນນີ້ກໍຊິໄດ້ມາເອົານ້ຳມັນແຫຼະ ບັດອັນນັ້ນພຸ້ນແຫຼະ ຂ້າງໜ້າຍັງບໍ່ ເພິ່ນມາຂາຍໝາກເຂືອ ເພິ່ນມາຂາຍໝາກເຂືອຢູ່ 5,000 ກີບ ມັດ 5,000 ມັນເຍີະເນາະ. ເພິ່ນມາຂາຍໝາກເຂືອຢູ່ບ່ອນອັນໂຮງງານດິນບລັອກ. ເອີ ໂຮງງານດິນບລັອກແມ່ 5,000 ກີບ ຈຳປີ. ເກັບໃຫ້ ເກັບໃຫ້ ແຖມ ຂອບໃຈຫຼາຍໆ ກິນແຈ່ວກິນ. ຢູ່ເຮືອນກໍມັກ ມັກກໍໝາກເຂືອຫັ້ນນະ. ເອີ ມັກຫວານ ເອີ ກູກໍມັກຕົ້ມ ຕົ້ມແລ້ວຈຸແຈ່ວ. ໂອ້ຍ ເຮັດປ່ນປາຕະຫຼອດ. ຂອບໃຈເດີ ມັດ 5,000 ກີບເນາະ. ກີບກໍພໍກິນຢູ່ເນາະ. ແພງ ມັນເຍີະຢູ່ ຕະຫຼາດ ຕະຫຼາດ ທຳມະຊາດອີກ. ຢູ່ຕະຫຼາດຫັ້ນສາມໝາກ 5,000 ມັດໃຫຍ່ຢູ່ເນາະທຸກຄົນ ນີ້. ເອົາໄປຊອດໄປອຶດ ໄປຊອດ. ໂອ້ຍ ມາເຂົາໄປສົ່ງໃຫ້. ເອີ ໄປ ເຮົາຊິເມືອແລ້ວ ຈັກໜ້ອຍເພິ່ນຊິໄປສົ່ງໃຫ້ເນາະ. ຕອນນີ້ມາແລ້ວເນາະ. ເອົາລົງນີ້ອັນ 150 ໄວ້ຄັນນັ້ນ 150. ລົງສອງຂ້າງ. ນີ້ ໃຫ້ເພິ່ນອັນຖອຍລົດກ່ອນເນາະ. ຮອດບໍ່ 300 ນີ້ 300 ບາດນີ້. ບໍ່ເຜື່ອຕິ ເພິ່ນຫຼຸດເງິນໃຫ້ລະ. ເອີ ຫັ້ນແຫຼະ ເອົາລົງນີ້ແຫຼະ ສັ່ງມາ 300 ກ້ອນ ຕົກເປັນເງິນເທົ່າໃດກໍແມ່? ຕົກເປັນເງິນ 660,000. 660,000. 660,000. ແຕ່ຈະໄດ້ຕິດໜີ້ອີກ ຕິດໜີ້ອັນ ຂໍຈ່າຍເພິ່ນເຄິ່ງໜຶ່ງ. ຕິດໜີ້ 300,000 ຫວາ? ຕິດໜີ້ເພິ່ນ 300,000 ຈ່າຍ ຈ່າຍ 360 ພັນ. ຈ່າຍ 360 ພັນ ລວມເປັນເງິນກະອັນ 600,000 660 ພັນ. 660 ພັນ ແລ້ວເຮົາຈ່າຍ 360 ພັນ ແມ່ນແຫຼະ ແລ້ວກະຕິດໜີ້ແມ່ຈຳປີ 300,000 ກີບ ຕົກເປັນເງິນບາດກະ 600 ບາດ. ແມ່ນນະ. ແມ່ນເອີຍ ຮ້ອຍໜຶ່ງ ຮ້ອຍໜຶ່ງອັນ 50 ພັນ. ເພິ່ນຂົນລົງ ຈະເອົາໄວ້ນີ້ ເອົາໄວ້ທາງນີ້ສະ 150 150 ໄວ້ທາງຂ້າງນັ້ນ 150 ເພາະວ່າເຮົາຈະມາກໍ່ນີ້ມັນຈະງ່າຍເນາະ ຂົນໄປຂົນມາມັນຍາກ. ເຮົາຈະເອົາໄວ້ດ້ານນັ້ນເດ້. ອັນນີ້ກໍຈະຮົກໆໜ້ອຍໜຶ່ງເນາະທຸກຄົນ ກິນເຂົ້າມື້ສວຍນີ້ບໍ່ທັນໄດ້ມ້ຽນ. ເພິ່ນຈ້າງມື້ເທົ່າໃດ ຕີດິນບລັອກ? ມື້ລະແສນ. ແຮງງານ ແຮງງານຢູ່ລາວ ກຳມະກອນຕີດິນບລັອກ ມື້ 200 ບາດ. ນີ້ ຕອນນີ້ກໍໄດ້ອັນເອົາລົງເບິດແລ້ວເນາະ ທາງນັ້ນກໍແລ້ວ ຢູ່ພຸ້ນກໍແລ້ວລະ ທາງນີ້ 150 ທາງນີ້ 150. ເອົາເງິນໃຫ້ເພິ່ນດາວ ຈ່າຍເຄິ່ງໜຶ່ງ. ຈ່າຍເຄິ່ງໜຶ່ງ ໄປບອກເພິ່ນ ລົງເພິ່ນເມື່ອກີ້ນີ້ ສອງ ສາມ 360 ພັນກີບ. ຍັງເຫຼືອ 300,000. ຍັງເຫຼືອ 300,000 ຈະເປັນໜີ້ເພິ່ນ ຍັງຄ້າງຄາເພິ່ນ 300,000 ກີບ. ລົມເພິ່ນລະ ລົມແລ້ວ. ກໍດຽວວ່າພັນໄດ້ລົມຊັ້ນດອກ. ເພິ່ນຟັງລຸງເດີ ຍັງ 300,000 ເພິ່ນວ່າ. ຈ່າຍເງິນແລ້ວ ເອົາລົງແລ້ວ ແລ້ວເພິ່ນກໍຊິເມືອແລ້ວເນາະທຸກຄົນ. ນີ້ ທາງບ້ານນ້ອງນິງມີຂີ້ໝຸ່ນຫຼາຍທາງ ເພາະວ່າມັນເປັນທາງດິນແດງເນາະທຸກຄົນເນາະ. ນີ້ເນາະທຸກຄົນ ຄລິບນີ້ກະຈະປະມານນີ້ແຫຼະເນາະ. ຄລິບນີ້ອັນໄປດາວດິນບລັອກໃຫ້ແມ່ກຸກກິກເນາະທຸກຄົນ ຫຼືວ່າໄປດາວນຳແມ່ຈຳປີ ນ້ອງກຸກກິກເພິ່ນບໍ່ຢູ່ເນາະ ໄປກັບແມ່ນາງ. ຄລິບນີ້ກະຈະປະມານນີ້ແຫຼະເນາະທຸກຄົນເນາະ. ຄລິບນີ້ນ້ອງນິງກະຈະໄດ້ຈົບຄລິບໄວ້ພຽງເທົ່ານີ້ເດີ. ຖ້າໃຜມັກຄລິບນີ້ກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ ເພື່ອເປັນກຳລັງໃຈໃຫ້ນ້ອງນິງເຮັດຄລິບຕໍ່ໆໄປເດີ. ຄລິບນີ້ກະອາດຈະຟົດໆໜ້ອຍໜຶ່ງເນາະທຸກຄົນ ເພາະວ່າອັນ ຢູ່ເຮືອນນ້ອງນິງນີ້ຢູ່ທາງໃນຫັ້ນເນາະ ເພິ່ນທຸບຫ້ອງ ເພິ່ນແປງຫ້ອງໃໝ່ເນາະ. ຄລິບນີ້ນ້ອງນິງກະຈະໄດ້ຂໍຕົວລາໄວ້ພຽງເທົ່ານີ້ເດີ. ໄວ້ເຈີກັນຄລິບໜ້າເດີທຸກຄົນ. ບາຍບາຍ.